ອງເບີ 10 ຕຽງເບີ 2 ຊື່ພໍ່ຄຳ ອາຍຸ 65 ປີ ບ້ານສົງອຳນວຍ ນະຄອນປາກເຊ. ເຂົ້າມາໂຮງໝໍ ມີອາການອິດເມື່ອຍ ນອນບໍ່ໄດ້ ກະວົນກະວາຍ ຢູ່ຢາກຫົນຫອຍ. ຕາມແຜນການປິ່ນປົວຂອງທ່ານໝໍ ຈະໄດ້ໃສ່ອົກຊີ 3 ລິດ. ສະບາຍດີພໍ່. ໂດຍ ສະບາຍດີ. ພໍ່ແມ່ນຊື່ພໍ່ຄຳ ອາຍຸ 65 ປີ ຢູ່ບ້ານສົງອຳນວຍບໍ່ເນາະ? ແມ່ນ. ລູກເອງມີຊື່ວ່າ ອົງ ພີລະວັນ ເປັນນັກສຶກສາການແພດ ລຸ້ນທີ 14 ປີທີ 1 ເນາະ. ວັນນີ້ລູກໄດ້ມາໃສ່ອົກຊີໃຫ້ພໍ່ເດີ. ຫາກະມາເອົາແບບມາຈັບເນາະ. ເຈັບເສັ້ນນີ້ຢູ່ໃນ 92. ຈັ່ງໃດເພິ່ນກໍມາກຽມອຸປະກອນ ປະກອບອຸປະກອນ. ມາເບິ່ງວ່າຊິເປັນຫຍັງ. ຕອນນີ້ຮຽນບໍ່? ຮຽນຂອງວິຊາໃດ ແຕ່ວ່າຮຽນບໍ່? ຄັນບໍ່ມີ ໃຫ້ຂ້ານ້ອງແຈ້ງຫາອາຈານນີ້ເດີ ອາຈານຊິຫາມາ. ຢູ່ຫ້ອງ 3E2 ເຂົ້າມາ ນີ້ບໍ່? ເປີດ 3 ລິດ. ຈັບແຊັດຄົນເຈັບ. ຫຼັງຈາກໃສ່ອົກຊີແລ້ວ ຈັບແຊັດໄດ້ຢູ່ທີ່ 98. ແລ້ວກະຂຽນໃສ່ວັນທີ ໃສ່ມື້ນີ້ເນາະ ວັນທີ 19 ເດືອນ 5 2023 ຈຳນວນໃຫ້ 3 ລິດ. ມີແຕ່ແນະນຳຄົນເຈັບ ແລ້ວກະພີ່ນ້ອງຄົນເຈັບຕື່ມເນາະ ມີແຕ່ບໍ່ໃຫ້ດຶງສາຍອອກຫັ້ນແຫຼະເນາະ ບໍ່ໃຫ້ດຶງສາຍອອກ ແລ້ວກະບໍ່ໃຫ້ນອນຕຽງສາຍ ຫ້າມບໍ່ໃຫ້ຫຼິ້ນໂທລະສັບໃກ້ບັ້ງອົກຊີເນາະ ແລ້ວກະບໍ່ໃຫ້ໄຕ້ທູບໄຕ້ທຽນ ມີຫຍັງແລ້ວກະແຈ້ງທາງທ່ານໝໍເຮົາເດີ.